ະດົມໄອ້ເດາະນະ ຮະ ເໝາະ ກະກອດ ກະຣອດ ອໍ ກະຣອດນີ້ແມງດັນ ເຂົາຫຼອມທອງເນາະ ເຮັດເອງນີ້ ເອົາ ຫຼອມທອງເຮັດເອງເລີຍ ດຳໂຕຂ້ອຍຈັບນີ້ຈະເປັນໄມ້ພຸງໄມ້ພາງ ລາວເຂົາຊົນເຜົ່າຕີ ເຂົາເຈົ້າຈະເຮັດໄວ້ຢູ່ຄືເຮືອນເລີຍ ຖ້າເປັນຊົນເຜົ່າໂຕຍນີ້ ປຸ ໄກບ້ານໄປບ້ານຫຼັກໜຶ່ງ. ທັກທາຍສະບາຍດີຍາມສວາຍໆທຸກຄົນ ມື້ນີ້ ຜອ ສີຫອມກັບເບົາໃຈ Channel ຊິເດີນທາງໄປພຸ້ນແຫຼະ ຊິເດີນທາງໄປໝູ່ບ້ານຕ່າງໆ ຂອງຂອບເຂດຕາແສງລະໂກທຸກຄົນນີ້ນະ ເປັນເຂດຊາຍແດນລາວຫວຽດນາມໄດ໋. ລະດູການນີ້ ໂອ້ໂຫ ລົມເຢັນທຸກຄົນ ຫວຽດນາມກຳລັງກຽມຊິເຮັດພິທີຂອງເຂົານະ ກໍຄືກຸດເວດ ຫຼື ບຸນປີໃໝ່ທຸກຄົນນະ. ມື້ນີ້ພວກເຮົາເດີນທາງດ້ວຍຄວາມໜາວເຢືອກເຢັນນະ ເຮົາຊິໄປນອນຕາມໝູ່ບ້ານຊົນນະບົດຕ່າງໆ ໄປຕາມຕິດວິຖີຊີວິດຂອງພີ່ນ້ອງຊົນເຜົ່າບຣູ ທີ່ຕັ້ງຖິ່ນຖານພູມລຳເນົາຢູ່ຕາມພູດອຍຕ່າງໆນະ ຂອງເມືອງເຊໂປນ ແຂວງສະຫວັນນະເຂດເຮົາທຸກຄົນ. ໄລຍະທາງຫ່າງຈາກເມືອງກໍປະມານ 70 ຫຼື 80 ກິໂລ ຕາມໝູ່ບ້ານເຮົາຊິໄປ. ແຕ່ວ່າໃນການເດີນທາງນີ້ ຊຸມເຮົາກໍຊິໄດ້ເກັບພາບບັນຍາກາດໄປແຕ່ລະໝູ່ບ້ານ ແຕ່ລະໝູ່ບ້ານຕາມຊຸມເຮົາໄປໄດ້ນະ. ນີ້ ຄູ່ເດີນທາງເຮົາ. ສະບາຍດີພີ່ນ້ອງ. ທີມງານໃໝ່ ເປັນມື້ທີສອງ. ເປັນມື້ທີສອງ ມື້ແລກ ແລະ ບໍ່ຮູ້ວ່າຊິນອນໃສ ຄ່ຳໃສນອນຫັ້ນ. ຫຼາຍໆ EP ແລ້ວທີ່ເຮົາໄປນຳກັນນະ. ຄັກຢູ່. ເຄີຍໄປບໍ່ ທາງແຖວນີ້ເຄີຍໄປບໍ່? ເຄີຍມາ ແຕ່ວ່າບໍ່ເຄີຍຖ່າຍຄລິບ. ອໍ ບໍ່ເຄີຍຖ່າຍຄລິບເນາະ. ເຄີຍມາຄັ້ງໜຶ່ງສອງຄັ້ງເນາະ. ແມ່ນ ສອງຄັ້ງ. ແຕ່ວ່າຢູ່ໃນໄປຮອດແລ້ວບໍ່ ຈຸດຊຸມລະໂກ? ຈຸດຊຸມລະໂກຍັງບໍ່ຮອດ ຮອດແຕ່ຕາດສະແລນ. ຮອດແຕ່ຕາດສະແລນເນາະ. ຕາດສະແລນຖືວ່າຂອບເຂດນີ້ແຫຼະ. ແມ່ນໆ ແຕ່ໄປທາງຕາດສະດີຫັ້ນແຫຼະ. ເອົາ ຕິດຕໍ່ຄອບຄົວໄວ້ເດີ ເພາະວ່າອີກປະມານ 2 ຊົ່ວໂມງຕໍ່ໜ້ານີ້ ບໍ່ມີສັນຍານໂທລະສັບ. ໄປ ລຸຍນຳກັນທຸກຄົນ. ຕາມເສັ້ນທາງນີ້ ໃນຊ່ວງນີ້ເຮົາຈະເຫັນລູກໆຫຼານໆເຮົານີ້ຫາເກັບດອກແຄມຕາມທາງນີ້ເລີຍນີ້. ຄັນໂຕກິກະ ຄັນໂຕກິ ແມ່ນຫຍັງອັນນີ້? ຮະ ຂຽວ ຮະ ຂຽວບໍ່? ໂອ້ ຮັງເຜິ້ງຫຼືຮັງມິມວະ? ລະເຮີມບາກຍິງ ລະເຮີມບາກຍິງເນາະ. ກັນໂຕແມ່ເດາະນະ ຮະ ເໝາະ ກະກອດ ກະຣອດ ອໍ ກະຣອດນີ້ແມງດັນ. ເອີ ມັນຢູ່ຮູບໍ່? ຜູ້ ເຂົາເຈົ້າຂຸດເອົາຜູ້. ເອີ ມັນຢູ່ຮູ. ເອີ ອັນນີ້ບໍ່ຮູມັນ. ອັນຕະເບິນຊຸຍໄໝມາ ແມງດັນ ອັນຊຸຍ ຕະເບິນ. ໂອ້ ມັນບໍ່ໄດ້ຕອດໄດ໋ເອີຍ. ບໍ່ຕອດແມ່. ເຂົາເຈົ້າເອົາແມງດັນ. ນີ້ໄດ້ຮູມັນເດ້. ເຕະບາກແຢນໆເທີນະ ນະ ບາກແຢນເທີນະ. ຄັນຕອດເຮົາ ໂຕວ່າບໍ່ຕອດ ຄັນຕອດເຮົາ ໂຕເຮັດແນວໃດ? ໂອ້ ຂ້ອຍນີ້ມີເຮົາຄືໄດ້ຂ້ອຍໄດ໋. ເຂົາເຈົ້າເອົາແມງດັນທຸກຄົນ ນີ້. ໂອ້ ອັນນີ້ຈະເປັນນ້ຳມັນເດ້ ເອົາໄປບອງເຫຼົ້າແຕ່ລະຄັກ. ອັນນີ້ຄືຮັງມັນ ມັນຍັງບໍ່ທັນເກີດຫຼາຍນະ ຍັງນ້ອຍໆ ນ້ອຍໆ. ເຮົາໄປເບິ່ງເຮືອນຮັງຂອງມັນທຸກຄົນ. ອັນນີ້ເຮົາມາເບິ່ງອັນເຮືອນຫໍຂອງມັນ ນີ້ ບັນດາລູກໆຫຼານເຮົາເອົາມາຂຸດເອົາຢູ່ນີ້ດະ. ເຫັນບໍ່ ຮູນີ້ ເຍປິຕັ້ງໃນເລີຍ. ໂອ້ ປິແລ້ວຄືຂຸດເປັນຮູຢູ່. ຂ້ອຍມີກ້າເຮົາຄືນະ. ໂອ້ໂຫ ແມ່ມັນຕໍ່ມັນວຶ້ນຢູ່. ອັນນີ້ຄືຮູແມງດັນນະ ເຂົາເຈົ້າຂຸດເອົາແລ້ວ ລະດູການມັນ ລົດຊາດມັນຈະຫວານໆ ຄືຄ້າຍໆຄືກັນກັບລົດຊາດຮັງເຜິ້ງ. ເຜິ້ງນີ້ມັນຈະຢູ່ຕາມລຳຕົ້ນ ຢູ່ຕາມຕົ້ນໄມ້ ແຕ່ແມງອັນນີ້ນີ້ ຢູ່ໂກນໄມ້ ແລ້ວກໍຢູ່ຕາມຮູແບບນີ້ແຫຼະທຸກຄົນນະ. ເອົາ ນີ້ເດີ້ ແມງດັນ ຈູ້ຈ້ານະ. ອໍ ແອມເອີຍເນາະ ແຊບເນາະ. ເອົາ ການເດີນທາງຄັ້ງນີ້ ຊຸມເຮົາຜ່ານຫຼາຍສິ່ງຫຼາຍຢ່າງ ເຫັນຫຼາຍອັນຫຼາຍແນວທຸກຄົນເລີຍ. ໂດຍສະເພາະຄືເຫັນທຳມະຊາດ ໂອ້ໂຫ ແຖວນີ້ງາມ. ອັນນີ້ລົດຂົນສົ່ງມັນຕົ້ນເຕັມລົດ. ປ່າໄມ້ແຖວນີ້ສ່ວນຫຼາຍກໍເປັນປ່າທີ່ເຂົາເຈົ້າເອີ້ນວ່າປ່າໄມ້ພຸກໄມ້ພາງ ທີ່ເຂົາເຈົ້າອັນ ເອົາມາເຮັດໜໍ່ໄມ້ແຫ້ງກິນໃນຊ່ວງທີ່ວ່າຍາມຝົນນະເດ້. ທີ່ເປັນແປນນີ້ກໍຄືສວນມັນຕົ້ນທີ່ເຂົາເຈົ້າລົກຂາຍໄປແລ້ວນະ. ພຸ້ນ ທາງຫຼັງພູນີ້ແຫຼະທີ່ເຮົາຈະໄປນະ. ເອີ ເສັ້ນທາງນີ້ຄ່ອນຂ້າງສະດວກສະບາຍໃນຊ່ວງໜ້າແລ້ງນະ. ໜ້າຝົນນີ້ກໍຈະມີຄວາມຫຍຸ້ງຍາກຢູ່ບາງຈຸດບາງບ່ອນ ໂດຍສະເພາະຄືບ່ອນນ້ຳຫ້ວຍ ຖ ຈະມີນ້ຳປ່າໄຫຼຫຼາກ ມີກະແສນ້ຳໄຫຼແຮງ ເຮັດໃຫ້ການໄປມາຫຍຸ້ງຍາກ. ແຕ່ວ່າໜ້າແລ້ງນີ້ໂອເຄ ໄດ້ເລີຍທຸກຄົນ ໂອເຄເລີຍ. ນີ້ມີຂີ້ຝຸ່ນຍາມນີ້ ສະບາຍໄປ ແຕ່ວ່າອຸປະສັກຂອງເຮົາຄືມັນມີລົມແຮງນະ ເຮັດໃຫ້ການໄປມາເຮົານີ້ກະຫຍຸ້ງຍາກແດ່ ມັນໜາວທຸກຄົນເອີຍ. ແຕ່ມື້ນີ້ມີແສງແດດ ກະເປັນມື້ທີ່ໂຊກດີຂອງຊຸມເຮົານະ ເພາະວ່າຂ້ອຍມາເຂດນີ້ແຕ່ລະເທື່ອມັນເປັນເຂດທີ່ 4 ເດືອນແດດ 8 ເດືອນຝົນນະ ກໍເລີຍພົບພໍ້ອຸປະສັກຄວາມໜາວ. ອຸນຫະພູມຕ່ຳສຸດກໍປະມານ 7-8 ອົງສານະ ເຂດນີ້ ມື້ທີ່ໜາວສຸດໆນະ. ຕອນນີ້ເຮົາເດີນທາງມາຮອດບ້ານບູດທຸກຄົນ. ບ້ານບູດກັບບ້ານສະແລນນີ້ຫ່າງໄກກັນກໍປະມານ 5 ກິໂລ ຫຼື 5 ຫຼັກ. ວິຖີຊີວິດຄົນແຖວນີ້ເຂົາເຈົ້າປູກກາເຟຂາຍເປັນອາຊີບເລີຍ ປູກກາເຟ ປູກໝາກເຜັດໄທ ຄືທຸກຄົນເຫັນນີ້ລະ. ມີກະແສໄຟຟ້າ ຊົມໃຊ້ກະແສໄຟຟ້າລຽບຮ້ອຍ. ບ້ານນີ້ເປັນບ້ານນ້ອຍໆ ຕັ້ງຢູ່ແຄມທາງໄດ໋. ດຽວເຮົາຊິພາທຸກຄົນແວ່ຊົມ ສຳຜັດວິຖີຊີວິດໃນຍາມສວາຍໆນີ້. ຄົນຄ່ອນຂ້າງໜ້ອຍ ບ້ານນີ້ຄົນມີຫຼາຍນະ. ໂອ້ໂຫ ເອົາ ອັນນີ້ຄືຄຸ້ມບ້ານບູດທຸກຄົນເດ້ ບູດເນົ່າຫັ້ນແຫຼະ. ຄັນຊື່ວ່າບູດ ບູດນີ້ມີຊື່ສາຍາມາຈາກຂອບເຂດພູບູດນະ ກະ 10 ປາຍຫຼັງຄາເຮືອນນີ້ແຫຼະ ຫຼື 20 ປາຍ. ຈະມີຢູ່ສອງຄຸ້ມໄດ໋ ຄຸ້ມໜຶ່ງນະຢູ່ຟາກຫ້ວຍເບື້ອງນັ້ນ. ເຮົາມາບ້ານໃນຊ່ວງນີ້ເນຍ ເປັນເວລາທີ່ວ່າ ຕອນນີ້ 10 ໂມງນະ 10 ໂມງ ຕອນສວາຍໆ ທຸກຄົນ. ບັນຍາກາດໃນກາງໝູ່ບ້ານນີ້ກໍຈະງຽບເຫງົານະ ຈະໄດ້ເຫັນຜູ້ເຖົ້າຢູ່ເຮືອນເອົາຫຼານໄດ໋. ບັນດາຄົນໃນເກນທີ່ວ່າຊາວໜຸ່ມນີ້ກໍຈະໄປຫາເງິນຫາຄຳ ແລ້ວກໍລູກໆຫຼານໆ ລູກໃພ້ລູກເຂີຍນີ້ກໍຈະເຮົາໄປເຮັດໄຮ່ເຮັດສວນ ໂດຍສະເພາະຄືລະດູການທີ່ເຮັດນາແຫຼະປີນີ້. ເຂົາເອົາແຕ່ນ້ຳເຊ ເອົາແຕ່ໜອງປາ ເຂົາເອົາມາປູກ. ອັນນີ້ເອົາມາແຕ່ເຊ ເອີ ເຊສະແລນນີ້ແຫຼະ ເຊສະແລນແດນລືນ້ຳ ເອົາມາປູກເນາະ. ເອີ ງາມເນາະ ປູກໃສ່ເຮືອນງາມເນາະ. ເປັນດອກໄມ້ທຳມະຊາດເນາະ ດອກໄມ້ ດອກໄມ້ທຳມະຊາດ. ເອີ ດອກໄມ້ທຳມະຊາດ ດອກໄມ້ຢ້ຽງຈໍ. ເອີ ລະກ້ວຍອັນເດີງຈໍຫັ້ນ ປູກງາມບໍ່? ໄມ່ເດີງເກະອັນຈູ ປີແລ້ວ 10 ກວ່າປີແລ້ວ ແຕ່ລາວປູກ. ອໍ ຫຼົກມາເລີຍແມ່ນບໍ່? ເອີ ຫຼື ດຶງເອົາ ຂຸດເອົາ. ອໍ ເປັນດອກໄມ້ທີ່ງາມ ດອກໄມ້ທຳມະຊາດທຸກຄົນ. ງາມເນາະ. ເປັນດອກໄມ້ສີເຫຼືອງທຸກຄົນ. ດອກໄມ້ສີເຫຼືອງ. ເຮືອນແມ່ຕູ້ເພິ່ນມີດອກຕົ້ນໄມ້ທີ່ ຕົ້ນໄມ້ງາມ ເຂົາເອີ້ນວ່າດອກໄມ້ປ່າ. ອໍ ອັນນີ້ຄືເຈົ້າຂອງເພິ່ນປູກ. ເຂົາຢາກຊື້ກໍບໍ່ຂາຍເນາະພໍ່ເນາະ. ບໍ່ຂາຍ 30 ເຂົາຂາຍ 40 ແລ້ວບໍ່ຂາຍ. ເທົ່າໃດແລ້ວເຂົາເຮີນີ້ ເຂົາເຮີເທົ່າໃດແລ້ວນີ້? ຫຼາຍ ແລ້ວ ສອງຄັນລົດຮອນດ້າ. ອໍ ລົດຈັກບໍ່? ເອີ ລົດຈັກສອງຄັນ ເຂົາຈະມາເປນເອົານະ. ເອີ ເຈົ້າບໍ່ຂາຍ. ວຽດມັນຂຸດເອົາເລີຍ. ສອງຄັນກໍປະມານ 40-50 ລ້ານເນາະ. ປະມານ ປາກມັນເວົ້າ 60 ມັນເວົ້າ 60 ລ້ານ. ເອີ ເອົາຂອງໄທ ເງິນດົງ ບໍລິສັດ. ເອີ ເງິນດົງວຽດ. ເອີ ເງິນດົງວຽດເນາະ. ຄັນໜຶ່ງ 30 ບາດນີ້. ເອີ ຄັນໜຶ່ງ 30 ສອງຄັນ 60. ວຽດຂາຍ. ຄັນສອງຄັນນະ 60. ໄດ້ ອີ່ພໍ່ເພິ່ນມີຂາຍໄດ໋. ເຂົາຈະກົ້ນເອົາເມືອປູກ. ເບິ່ງດູຢູ່ເຮືອນລາວນີ້ ເຮືອນລາວນີ້ ເສົາ ທໍ່ແປັບນ້ຳມັນ ເພິ່ນເອົາມາເຮັດເປັນເສົາເຮືອນເພິ່ນ ລ້ວນແລ້ວແຕ່ສິ່ງເສດເຫຼືອຈາກສົງຄາມ ພໍເພິ່ນເອົາມາປະຍຸກໃຊ້. ແມ່ນເບິດເລີຍ ສາມເສົາ ສີ່ເສົາ ເຮືອນລາວນີ້ເຕັມໄປດ້ວຍເຫຼັກ ທໍ່ແປັບຈາກນ້ຳມັນ. ຖືວ່າເຮືອນປະຫວັດສາດ ເຮືອນດັ້ງເດີມນີ້ເດ້. ກະຢູ່ລຸ່ມນີ້ກໍຈະຂີ້ສະໜິມກິນໄປຕາມການເວລາຂອງມັນ. ທໍ່ແປັບນີ້ ຂໍ້ເສຍຂອງມັນ ມັນນີ້ມັກນັ້ນກໍຄື ເວລາຖືກທາດເຄັມ ມັນຈະຂີ້ສະໜິມກ້າມກິນທັນທີນະ. ເດ້ ແຕ່ລະຕົ້ນ ແຕ່ລະຕົ້ນທຸກຄົນ ເສົາເຮືອນລາວນີ້ ເອົາວັດຖຸສົງຄາມມາເຮັດນີ້ຫຼາຍໄດ໋. ອັນນີ້ກໍແມ່ນນີ້ ນີ້ ຜູ້ບາງຄົນກໍເອົາເຫຼັກທໍ່ແປັບມາເຮັດຂ້າງຊານ. ຊານໂຕນີ້ເຂົາເຈົ້າຈະປົວແປງປີລະເທື່ອເດີທຸກຄົນເດີ. ທີ່ເຂົາເຈົ້າເອົາໄມ້ອັນພຸງໄມ້ພາງມາເຮັດນີ້ເປັນກົມເປັນກົມນີ້ ເພື່ອສະດວກສະບາຍໃນການ ປົວແປງ ເພາະວ່າປີໜຶ່ງເຂົາເຈົ້າຈະຖ່າຍເທື່ອໜຶ່ງ ໃນຊ່ວງເວລາທີ່ເຂົາເຈົ້າກິນເຂົ້າຈະແຫຼະ ເຮັດບຸນຂວັນເຂົ້ານະ. ໂອ້ ເຮືອນດັ້ງເດີມເລີຍເຮືອນລາວ. ອັນນີ້ຄືໂສດຊົງເຮືອນຂອງຊົນເຜົ່າຕີໃນຍຸກບູຮານແຕ່ກີ້ແຫຼະ. ເຂົາເຈົ້າຈະເຈາະປະຕູນີ້ ຈຳພື້ນດິນເລີຍ ຈຳພື້ນເຮືອນເລີຍ ເພື່ອລະບາຍອາກາດໄດ້ດີນະ. ເບື້ອງນັ້ນຍັງເປັນໂສດຊົງຂອງຫວຽດນາມຢູ່ເດ້ ເບິ່ງ ຫັ້ນເດ້ ຜັກປຸເທິງສູງໆໄປເດ້. ອັນນີ້ພາສາປາໂກະກະໂດເຂົາເອີ້ນອາກຽວ ພາສານີ້ເຂົາເອີ້ນວ່າສະກຽວ. ອັນນີ້ຜັກໂບ້ນະ ປຸເຊີບ ລໍ້ທີ່ເປ່ເພແລ້ວຫັ້ນເດ້. ຕົ້ນກາເຟທາງທິດຕາເວັນຕົກ ເຕັມດ້ວຍສວນກາເຟທັງນັ້ນເລີຍ ອຸດົມສົມບູນໄປດ້ວຍເຄື່ອງປູກຂອງຝັງ ເຂົາເອີ້ນວ່າບ້ານບູດ. ເຮົານີ້ ໄອເດຍລາວນີ້ຄືມັກເອົາເຄື່ອງປ່າມາປູກຢູ່ໃນເຮືອນ ຊິເປັນດອກໄມ້ປ່າ. ນອກຈາກນັ້ນລາວເອົາເຄື່ອງເສດເຫຼືອຈາກສົງຄາມມາເຮັດເຮືອນ ລາວ DIY ພິເສດ ພິເສດເລີຍແມ່ນເກາະທີ່ລາວສູບນະ ຫຼອມເອົາໄດ້ຫັ້ນ ເຂົາຫຼອມທອງເນາະ ຫຼອມເອົາໄດ້ ເຮັດເອງເລີຍນີ້. ເອົາ ຫຼອມທອງເຮັດເອງເລີຍ. ດຳໂຕຂ້ອຍຈັບນີ້ຈະເປັນໄມ້ພຸງໄມ້ພາງ ໄມ້ປ້ອງຈາກທຳມະຊາດ ພູມປັນຍາ ພູມປັນຍາ ເຂົາເຮັດໄດ້ເນາະ ເຂົາຫຼອມ. ໂອ້ ຫຼອມເປັນແທ່ງແລ້ວບັດນີ້ເຈາະເອົາ ສະຫວ່ານ ເຈາະ ສະຫວ່ານເຈາະ ຄອຍບຸນເອົາໄດ້ ເຄື່ອງມືບູຮານທີ່ລາວເອົາໄວ້ບ່ອນເກົ່າ ເຂັມນະ. Bên Việt Nam có nhiều không? Có mà nếu hắn đẹp ít đi. Cái này là đẹp. Đẹp nè. Hoa rừng hả? Hoa rừng. ໄມ້ rừng hả? Rừng, rừng. Hoa rừng ນີ້ຄືດອກໄມ້ປ່າ. Hoa rừng, hoa rừng. ໄມ້ rừng. ຫຼາຍໆຄົນກໍຈະມາຊື້ນຳລາວນະ ແຕ່ລາວກໍບໍ່ໄດ້ຂາຍ ລາວກໍເອົາໄວ້ປະດັບຄວາມງາມຢູ່ໜ້າບ້ານລາວ ລາວກໍເສຍຫຍ້າອະນາໄມແປນຕະຫຼອດ. ໝົດຕຳດຽວ ອໍ ລື đẹp lắm, đẹp lắm. ອໍ ລື ງາມຫຼາຍ. ປີກ່ອນໆ ຂ້ອຍມາກັບບ່າວໂນດນະ ມີງານດອງຢູ່ນີ້ແຫຼະ ເຂົາເຕັ້ນ ໂອ້ຍ ຜູ້ຍິງເຕັ້ນເຕັມຄາລາເບວເລີຍແຖວນີ້. ຮອດຍາມດອງມາ ຜູ້ຍິງເຂົາເຈົ້າສະຫຼະຄວາມທຸກ ເຂົາມາເຕັ້ນໄດ໋ ຊົນເຜົ່າບຣູ. ອັນນີ້ຖ້າຂ້ອຍເດົາບໍ່ຜິດ ໜ້າຈະເປັນໝໍ້ທີ່ເຂົາເຈົ້າຕົ້ມນ້ຳຜັກ ບ້ານເຂົາເອີ້ນຂີ້ສູບ. ໃນເມື່ອກ່ອນ 4-5 ປີ ຫຼື 10 ປີຜ່ານມານະ ຂອບເຂດສະແລນນີ້ຈະໃຊ້ນ້ຳຢູ່ນີ້ເປັນຈຸດທີ່ພັກນ້ຳ ເຂົາເອົາມາແຕ່ພູບູດ ແມ່ນບໍ່? ທໍ່ໃຫຍ່ໆນີ້ ສາມາດຕໍ່ສົ່ງໄປຫຼາຍໝູ່ບ້ານໄດ້ນະ ແຕ່ຕອນນີ້ເຂົາໄມ່ໄດ້ໃຊ້ແລ້ວ ມັນຜຸພັງໄປຕາມການເວລາຂອງມັນ. ບ້ານເຮືອນຈະງຽບເຫງົາ ຜູ້ຄົນນີ້ເຕັມຢູ່ທົ່ງໄຮ່ທົ່ງນາ ເນື່ອງຈາກວ່າຊ່ວງລະດູການນີ້ຄືລະດູການເຮັດດຳນາແຊງທຸກຄົນເອີຍ. ນີ້ ເຫັນແຕ່ບ້ານເຮືອນ ແລະ ເຫັນແຕ່ຜູ້ເຖົ້າຢູ່ເຮືອນເອົາຫຼານ ເຫັນແຕ່ເດັກນ້ອຍນະ. ເປັນພູມປັນຍາເຂົາຜ່າເອົາ ແລ້ວກໍມາມຸງເຮືອນ. ແມ່ນ ຫຼາຍຫຼັງຄາຢູ່ແຖວນີ້. ແລ້ວເອົາມາມຸງເຮືອນ. ກະຟຸຍນ້ຳມັນໃນຍຸກສົງຄາມ ມັນພັດໜາກວ່າ ໂອ້ ກະຟຸຍຊຸມື້ນີ້ໃດ໋ ຂອງອາເມລິກາ ຫຼື ຂອງໂຊວຽດ ຫຼື ຣັດເຊຍແຫຼະ ປະມານນີ້ແຫຼະ ອັນນີ້. ໜາໄດ໋ ໜາໄດ໋ ມັນຜ່ານການເວລາມາຫຼາຍສິບປີ ມັນຍັງໄດ້ຢູ່ໄດ້ 40-50 ປີແລ້ວເນາະ. ກໍຍັງໄດ້ຢູ່ຢູ່ເດ້ ຜູ້ບາງຄົນກໍໄປເຮັດຝາເຮືອນ ບາງຄົນກໍໄປມຸງເຮືອນ. ຢູ່ບ້ານນາແຖວຜາບັງຈຽງຕູບຫຼາຍ ເຂົາເຈົ້າເອົາໄປມຸງນີ້ ກັບບ້ານຕານາງທີ່ເຮົາກາຍມາ. ເຄື່ອງເຫຼືອຈາກເສດຊາກສົງຄາມນີ້ ມາເບິ່ງຢູ່ທາງເຂດ ບ້ານນີ້ຊ່ວງລະດູຝົນນີ້ ເຂົາເຈົ້າເຮັດໜໍ່ໄມ້ແຫ້ງນະແຖວນີ້. ເຮືອນເຂົາເຈົ້ານີ້ນ້ອຍໆ ແຕ່ເບິ່ງແລ້ວມັນສະບາຍຕາ. ກໍເຂົາເຈົ້າດຳລົງຊີວິດໃນແບບມີຍຸງມີຍະເລີຍໄປເລີຍນະ. ເຄື່ອງເຂົາເຈົ້າກໍເກັບມ້ຽນເປັນລຽບຮ້ອຍເບິດອະ. ມີໄດ້ເຫັນກ້ອງຕາລາງເຮືອນກໍແປນອະເຕີດຢູ່. ການດຳລົງຊີວິດຂອງເຂົາເຈົ້າແຕກຕ່າງກັນຫຼາຍທຸກຄົນເລີຍ. ບ້ານນີ້ມີໄຟຟ້າໃຊ້ແລ້ວ ເປັນບ້ານນ້ອຍໆ ແຕ່ມີໄຟຟ້າໃຊ້ນະ ມີໂຮງສີປະຈຳ. ຜູ້ເລີ່ມມີໂຮງສີກໍຄືເຮົາເຫັນນຳກັນ ຈະຕ້ອງໄດ້ຕຳເຂົ້າດ້ວຍມື. ເຮົາມາຍາມຕອນສວາຍ ເຫັນແຕ່ຜູ້ເຖົ້າເອົາຫຼານຢູ່ເຮືອນລະ. ນີ້ ມານີ້ທຸກໆບ່ອນທີ່ເຮົາໄປນະ ເຮົາຈະສັງເກດເຫັນວ່າເຮືອນນີ້ສອງສາມ ແລະ ຫຼັງນ້ອຍນີ້ມັນຄືແຕກຕ່າງກັນ ມັນຄືມີເປັນເຮືອນແປ້ນ ມັນຄືເປັນເຮືອນຝາໄມ້ທຳມະຊາດ ເພາະວ່າເຮືອນແມ່ເຂົາ ພໍພຽງແຕ່ເຮັດເຮືອນແມ່ນອນຊື່ໆນະ ແຕ່ວ່າແຕ່ງຢູ່ຄົວກິນຢູ່ພີ້ລະ ລູກຊາຍກັບລູກໃພ້ນີ້ຢູ່ພີ້. ແມ່ນີ້ ເຂົາເຈົ້າມີຈະຢູ່ເຮືອນສູງ ເນື່ອງຈາກວ່າເຮືອນລົງຍະແຫຼະ ໃນເກນຜູ້ເຖົ້ານະ ເຂົາເຈົ້າຈະຢູ່ແບບນັ້ນ. ເຂົາເຈົ້າມັກຄວາມດັ້ງເດີມຫຼາຍກວ່າເດ້. ສະນັ້ນລູກຊາຍນີ້ກໍຈະຕ້ອງໄດ້ປຸກເຮືອນຕາມຈິນຕະນາການຂອງແມ່ມັກຫັ້ນແຫຼະ. ແມ່ຊິບອກວ່າ ເຮັດເຮືອນແບບນີ້ແບບນີ້ໃຫ້ກູເດີ ເຂົາເຈົ້າກໍເຮັດໄປ ແລ້ວກໍເອົາຫຼານຢູ່ຫັ້ນ ສະດວກສະບາຍ ເອົາ ສະດວກສະບາຍໃນການຂຶ້ນລົງ ແລະ ເວລາລາວເອົາຫຼານ. ໂອ້ ເຈົ້າເບະແລ້ວ. ອໍ ມາເອົາຫຼານມານອນຢູ່ພີ້. ອໍ ນອນອູ່ເນາະ ຫຼານເນາະ ເບະຕັງວອງ. ເບະຕັງວອງ. ເອົາ ນີ້ແຫຼະຄືວິຖີຊີວິດຂອງຜູ້ເຖົ້າເດີຄົນນີ້ ເອົາຫຼານຢູ່ເຮືອນ ລູກຊາຍກັບລູກໃພ້ນີ້ກໍໄປທຳການຜະລິດ. ໄປລູກຊາຍ ກົ້ນມັນຕົ້ນ ກົ້ນມັນຕົ້ນເນາະ. ໂອ້ ກຳລັງຂາຍແລ້ວດຽວນີ້ເນາະ ຂາຍມັນຕົ້ນ ເຈະປ້ອງເຂົາເອີ້ນ ລຸຍປ້ອງ ກໍຄືກົ້ນມັນຕົ້ນ. ນີ້ໄດ໋ ເຮືອນຜູ້ເຖົ້າເພິ່ນເອົາຫຼານ ຄອບຄົວເລີ່ມມີປູ່ ມີຍ່າ ມີຜູ້ເຖົ້ານີ້ກໍຈຳເປັນໄດ້ເອົາເອງ. ບາງຄົນກໍເຮືອນລູກຜູ້ໃຫຍ່ຫັ້ນເອົານ້ອງໃຫ້ໄດ໋ ຈັ່ງໄດ້ໄປເຮັດວຽກເຮັດງານໄດ້. ຜູ້ບາງຄົນກໍເຈ້ລູກເຈ້ເຕົ້າໄປນຳເລີຍ. ຖ້າວ່າຄອບຄົວເຫຼືອຜົວດຽວເມຍດຽວນີ້ກະ ໂອ້ໂຫ ມີຄວາມຫຍຸ້ງຍາກໃນການດຳລົງຊີວິດ. ໃນຊ່ວງເວລາທີ່ມັນແດດແດດໃນແຕ່ລະມື້ນະ ຊ່ວງລະດູການນີ້ເຂົາເຈົ້າຈະຕາກແຂມຈັ່ງຊີ້ແຫຼະ. ແຕ່ວ່າຊ່ວງທີ່ເຂົາເຈົ້າຮູດເຂົ້າໄຮ່ມາໃໝ່ໆນີ້ ເຂົາເຈົ້າຈະເອົາຜ້າບັດຜ້າຢາງມາປູເລາະຕາມແຄມທາງ ເຂົາເຈົ້າຈະຕາກເຂົ້າເດ້ບາດນີ້ ຕາມການເວລາ ຕາມລະດູການນະ. ບາງຄົນນີ້ກະ ຖ້າວ່າເຮົາມາຍາມຝົນນີ້ ຈະເຫັນອັນຮ້າງ ຈະເຫັນຕູບທີ່ເຂົາເຈົ້າດັງໄຟຄວັນຕວດຕຽດຕວດຕີດເອົາຍາມກາງເວັນນະ ເພາະວ່າເຂົາເຮັດເອົາ ໄປເອົາໜໍ່ໄມ້ມາຍ່າງ ເຮັດໜໍ່ໄມ້ແຫ້ງຂາຍໄດ໋. ອັນນີ້ຄືວິຖີຊີວິດນະ ເຮົາມາເວົ້າສູ່ກັນຟັງ. ຄົນແຖວນີ້ຫາຢູ່ຫາກິນຕາມເຄື່ອງປ່າຂອງດົງຕາມລະດູການທຸກຄົນນະ ເປັນບ້ານບູດ. ພູທີ່ເຮົາເຫັນນະຈະເປັນພູບູດເດີ ແລ້ວກໍມີແມ່ນ້ຳຫ້ວຍບູດໄຫຼຜ່ານທາງຫຼັງບ້ານນີ້ແຫຼະ ເຂົາເອີ້ນວ່າຫ້ວຍບູດ. ສະນັ້ນເຂົາຈະເອີ້ນຊື່ວ່າບ້ານບູດ. ບ້ານນີ້ຈະໄປຂຶ້ນກັບບ້ານວັງເລິກນະ ບ້ານໃໝ່ ບ້ານກາງ ແລ້ວກໍບ້ານບູດໂຕນີ້ ແລ້ວກໍບ້ານລະຢາຍ. ສາມໝູ່ບ້ານ ສາມຄຸ້ມນີ້ໂຮມເຮົາດຽວ ເຂົາເອີ້ນວ່າບ້ານວັງເລິກ ອັນນັ້ນຄືອອກຊື່ກາຈຳທາງລາຊະການຂອງເຂົານະ. ແຕ່ບ້ານພາສາທ້ອງຖິ່ນ ບ້ານຄຸ້ມເລັກໆນ້ອຍໆນີ້ ເຂົາເອີ້ນວ່າບ້ານບູດ. ເຂົາເຈົ້າຢູ່ກະແຈກກະຈາຍໄປຈັ່ງຊີ້ແຫຼະ ມີຕາຂ່າຍໄຟຟ້າແຮງຕ່ຳລົງມາຮອດແລ້ວ. ແຕ່ວ່າສິ່ງທີ່ມີ ນັ້ນກໍຄືສັນຍານໂທລະສັບທຸກຄົນ ພໍໄດ້ແຕ່ສັນຍານໂທບາງເລັກນ້ອຍນະ ບາງຈຸດບາງບ່ອນເທົ່ານັ້ນ. ເວລາເຮົາຢາກໂທ ເຮົາກໍຕ້ອງໄດ້ຍ່າງໄປຫາ ເວລາເຮົາຢາກຫຼິ້ນອິນເຕີເນັດ ເຮົາຕ້ອງໄດ້ຍ່າງໄປຫາຈຸດເລີຈຸດໜຶ່ງທີ່ມີສັນຍານອິນເຕີເນັດນະ. ໃນກາງເວັນມື້ນີ້ເຮົາມາແລ້ວກະ ຢູ່ໃນບ້ານບູດ ເຮົາກໍຈະເຫັນວິຖີຊີວິດຂອງຄົນບຣູຢູ່ແຖວນີ້. ຜູ້ບາງຄົນກໍລ້ຽງງົວລ້ຽງຄວາຍນະ ຜູ້ບາງຄົນກໍຕາກແຂມ ຮອດຍາມແລ້ງໆມາ ແຕ່ນີ້ຫາຄ່ຳມັນກໍແຫ້ງໄປອີກນະ. ເຂົາເຈົ້າກໍຂາຍກິໂລໜຶ່ງ 10 ປາຍກວ່າພັນຊື່ໆດອກທຸກຄົນ. ຫັ້ນເດ ຄືເອື້ອຍຜູ້ນີ້ລາວກໍຕາກແຂມ ເຮືອນລາວກໍຢູ່ພຸ້ນ ບາງຫຼັງຄາເຮືອນກໍຍັງມີກະແສໄຟຟ້າໃຊ້. ສະນັ້ນຍາມຄ່ຳຄືນມາ ເຂົາເຈົ້າກໍ ບາງເຮືອນກໍມີດອກໂຊລາເຊວ ກໍໄຕ້ໄຟຈາກແສງໂຊລາເຊວນີ້. ກາງເວັນຍາມມື້ເລີ່ມມັນແດດ ເຂົາເຈົ້າກໍອອກມາຕາກມາສາກທຸກຄົນນະ. ອັນນີ້ຄືການຊົມໃຊ້ໄຟ ບາງຄົນກໍໃຊ້ໂຄມ ໄປສາກໂຄມ ແລ້ວກໍຕາກໂຄມ ໄຕ້ໂຄມຫັ້ນ. ຜູ້ບາງຄົນກໍກິນເຂົ້າແຕ່ແລງແຕ່ເວັນນະ ກິນເຂົ້າແລງແຕ່ເວັນ ແລ້ວກະເຮົານອນນະ. ອັນນີ້ຄືການໃຊ້ຊີວິດໃນຊົນນະບົດ ເຂດທີ່ມີໄຟຟ້າໃຊ້ນະ ຢູ່ແບບນີ້ແຫຼະ. ຮອດລະດູການຖາງໄຮ່ ເຂົາເຈົ້າກໍໄປຖາງໄຮ່ ມື້ເລີ່ມມີໄດ້ຖາງ ເຂົາເຈົ້າກໍຫາແຂມໂຕນີ້ແຫຼະ ເປັນຊ່ວງລະດູການທີ່ເຂົາເຈົ້າຫາເຄື່ອງປ່າຂອງດົງມາຂາຍທຸກຄົນເອີຍ. ມີເວລາທີ່ເຂົາພັກຜ່ອນເບິດຫັ້ນ ເຂົາເຈົ້າກໍປິດກາເຟ ເຂົາເຈົ້າມີສວນກາເຟໄດ໋ນະ. ເຂົາເອີ້ນວ່າຍັງຢູ່ໃນຖານະທີ່ວ່າພໍຢູ່ພໍກິນທຸກຄົນ. ຄຳວ່າຖາມວ່າທຸກຍາກບໍ່ ກໍມີເຖິງຂັ້ນວ່າທຸກຈົນແຮງ ກັບພໍດີພໍຢູ່ທຸກຄົນເອີຍ. ຫາເຊົ້າກິນຄ່ຳໄປ ໃຊ້ຊີວິດໄປວັນໆ. ເດ້ ເບື້ອງນີ້ກໍຈະເປັນອັນອາຄານ ບາງຄົນກໍມີເຮືອນຊານທີ່ຖາວອນແລ້ວ ສະໄຕໂມເດີນ ອອກແບບໃໝ່ໆ ເຮືອນຍຸກໃໝ່ ຂາຍເຄື່ອງຂາຍຂອງໄປນຳ. ຜູ້ທີ່ມີຄວາມຮູ້ທາງດ້ານການຄ້າຂາຍ ເຂົາກໍຄ້າຂາຍ ຖະໜັດດ້ານໃດເຂົາເຮັດດ້ານນັ້ນທຸກຄົນເອີຍນະ. ແຕ່ກໍປາສະຈາກມີໄດ້ຄອບຄົວທີ່ຍັງດຳລົງຊີວິດແບບດັ້ງເດີມ ດັ້ງເດີມ ແບບພື້ນຖານການດຳລົງຊີວິດແບບທຸກຍາກປະໝອງ ກໍຍັງມີອຶດທຸກຄົນເອີຍນະ. ໂຕນີ້ມັນເປັນເລື່ອງທຳມະຊາດຂອງແຕ່ລະຄອບຄົວແລ້ວ. ອັນນີ້ເຮືອນແປ້ນຫຼາຍຫຼັງເດ້. ອັນນີ້ຈະເປັນເຮືອນຂອງພໍ່ບ້ານເພິ່ນນະ ກໍເອີ້ນວ່າຜູ້ໃຫຍ່ບ້ານ ພາສາໄທເອີ້ນ ບ້ານອໍ ບ້ານເຮົາກໍຄືພໍ່ບ້ານນະ ຂາຍຊື້ເຄື່ອງຊື້ຂອງຢູ່ນີ້. ໄມ້ທີ່ເຂົາເຈົ້າເອົາມາເຮັດປຸກສ້າງເຮືອນນີ້ ສ່ວນຫຼາຍກໍເປັນໄມ້ເນື້ອອ່ອນ ສະນັ້ນມັນຈະບໍ່ໄດ້ທົນແດດທົນຝົນປານໃດ ສ່ວນຫຼາຍກໍມອດກິນ ແຕ່ວ່າເຂົາເຈົ້າຈຳເປັນຕ້ອງເອົາມາເຮັດ ເພາະວ່າມັນມີໄມ້ເນື້ອແຂງທີ່ຈະເອົາມາປຸກສ້າງເຮືອນ. ສະນັ້ນບາງຄົນນີ້ມີທຶນຮອນແດ່ ເຂົາເຈົ້າກໍຈຳເປັນໄດ້ໄປເອົາໄມ້ພຸງ ໄມ້ພາງ ໄມ້ປ້ອງຈາກປ່າຈາກດົງມາສັບເປັນຝາ ເພື່ອມຸງ ແລ້ວກະເຮັດເພື່ອເປັນຝາແອ້ມເດ້. ເຮົາມາເຫັນກະສະແດງວ່າເຂົາເຈົ້ານີ້ກະສູ້ຊີວິດ ມີຄວາມດຸໝັ່ນນະ ປູກຕົ້ນໄມ້ກິນໝາກຫຼາຍໆຊະນິດ ໂດຍສະເພາະຄືໝາກກາເຟ ໝາກມີ້ ອັນນີ້ ໝາກໂມງ ໝາກພ້າວ ເຮົາມາເຮົາຍັງໄດ້ເຫັນ. ບາງທ້ອງຖິ່ນນີ້ມີເຫັນຕົ້ນໄມ້ກິນໝາກເລີຍກໍມີໄດ໋. ອັນນີ້ຄືຄວາມດຸໝັ່ນ ມັນກໍແຕກຕ່າງກັນແຕ່ລະທ້ອງຖິ່ນ. ໂອ້ ເຮືອນຫຼັງນັ້ນກຳລັງສ້າງຂຶ້ນມາໃໝ່ ເປັນເຮືອນທີ່ຖາວອນລະ. ອັນນີ້ຈະເປັນເຮືອນເຄິ່ງແປ້ນເຄິ່ງໄມ້ພຸງໄມ້ພາງ ກໍເປັນຊົດຊົງແບບດັ້ງເດີມໄດ໋ ເຮືອນຫຼັງນີ້. ເຂົາເຈົ້າຈະເອົາຫາງຕໍ່ຮ້າງມາແຂວນໄວ້ທາງປະຕູເຮົາເນີເຮືອນ. ຄວາມເຊື່ອຂອງເຂົານັ້ນກໍຄືຕໍ່ເອົາເງິນ ຕໍ່ເອົາຄຳ ຕໍ່ເອົາຍາດຕິພີ່ນ້ອງ. ສະນັ້ນ ຜູ້ບາງຄົນກໍມີຄວາມເຊື່ອວ່າກັນຜີປອບນະ ກໍເອົາຫາງຕໍ່ຮ້າງມາເຊື່ອ. ຜູ້ໄທເຮົານີ້ໜ້າຈະກັນຜີປອບ ຫຼືໄປຕໍ່ເອົາເງິນເອົາຄຳ ຕໍ່ເອົາໝູ່ເອົາຄູ່ ປະມານນີ້ເດີ. ຫາງຕໍ່ຮ້າງຈະ ເຮົາໄປແຕ່ລະຊຸມຊົນເຮົາຈະເຫັນດອກ ເຂົາເຈົ້າແຂວນໄວ້ຢູ່ເດີທາງເຮົາ ຢູ່ທາງເຮືອນນີ້ລະທຸກຄົນ. ໂອ້ ແຖວນີ້ອຸດົມສົມບູນ. ມີໂຮງສີ ມີໂຮງສີລຽບຮ້ອຍ. ເອີຍ ບ້ານສວນ ງອຍ ງອຍເດີບໍ່? ເອີ ມາ ມາຫ້ອຍໄວ້ ໄວ້ ມາຫ້ອຍໄວ້ລະໂຍ. ຮະ ເຮີມ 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 ເຮີມຕຶງພີມກີ້. ເອີ ເລິກແກ. ອໍ ພັກຜ່ອນ ເພິ່ນກໍຢູ່ເຮືອນນີ້ເນາະ ພັກຜ່ອນນາຍ. ຖາງໄຮ່ແລ້ວບໍ່? ບໍ່ໄດ້ຖາງ ປູກມັນຕົ້ນເອົາບໍ່? ອໍ ໝົດຕາຍ ມັນຕົ້ນກໍຕາຍເບິດ ໝົດຕາຍ ຕາຍໝົດ ອັນດຽວກັນ. ມີແຕ່ຫາແຄມຂາຍເອົາເນາະ. ເຈ້ ແຄມກໍມີຫຼາຍ ມີບາງເລັກນ້ອຍ ພໍໄດ້ຈຸບແປ້ງໂນ່ຖົງດຽວ. ເອົາ ສູ້ຊົນໄປ. ເບິ່ງວ່າ ໄມ້ທີ່ເຂົາເຈົ້າເກັບເອົາມາກໍຫຼາຍຟ້າຫຼາຍປີ ເພື່ອຊິໄດ້ເສົາເຮືອນ. ເອີ ຜູ້ຊາຍຕັດ. ອັນນີ້ຈະເປັນໄມ້ຢາງບົງທີ່ເຫັນເຂົາເຈົ້າຕັດພຽງໆ ເປັນໄມ້ຢາງບົງ. ອັນນີ້ຈະເປັນຟືນໄຮ່ ອັນນີ້ຟືນໄຮ່ ຟືນກາເຟ. ເອີ ອັນນີ້ເຂົາເອີ້ນບ້ານບູດທຸກຄົນ ເປັນເຮືອນດັ້ງເດີມຫຼາຍເນາະ. ເຮືອນບູຮານຂອງເຜົ່າບຣູນີ້ ເຂົາເຈົ້າຈະເຈາະປະຕູທາງເຮົານີ້ສອງປະຕູນະ ຈະແຕກຕ່າງນະ. ແລ້ວກໍມີຊານໄມ້ພຸງໄມ້ພາງທາງໜ້າແບບນີ້ ຈະເປັນເຮືອນດັ້ງເດີມ. ກາງເວັນມານີ້ມີເຫັນຜູ້ເຍີຢູ່ເຮືອນນະ ສ່ວນຫຼາຍກໍເປັນຜູ້ເຖົ້າ ເຫັນເດັກນ້ອຍໃນເກນອາຍຸ 10 ປີ 9 ປີ 10 ປີ ຜູ້ທີ່ເອົານ້ອງໄດ້ລະຕ້ອງໄດ້ຢູ່ເຮືອນ ປ້ອນເຂົ້ານ້ອງພ້ອມ ເອົານ້ອງພ້ອມ. ຍາມມື້ແລງກະຕັກນ້ຳຕຳເຂົ້າ ໜຶ້ງເຂົ້າໃຫ້ພໍ່ໃຫ້ແມ່ ພໍ່ແມ່ມາແຕ່ໄຮ່ແຕ່ສວນກໍຕ້ອງໄດ້ເຮັດຢູ່ເຮັດກິນ ກິນເຂົ້າເລີຍ ປະມານນີ້ນະ. ຢູ່ກັນແບບງຽບໆ ບັນຍາກາດເສບສຸກກັບການດຳລົງຊີວິດເພິ່ງທຳມະຊາດເປັນຫຼັກທຸກຄົນນະ. ຫາຢູ່ຫາກິນຕາມປ່າຕາມດົງ ຕາມຫ້ວຍໜອງຄອງບຶງແຖວນີ້ ຊ່ອນປູຊ່ອນປາກິນ. ແຕ່ວ່າເຂົາເຈົ້າມີສວນຢາງບົງຫຼາຍເດ້ນີ້ ແມ່ນໝົດລະ ຟືນຢາງບົງໝົດອັນນີ້. ຮອດຍາມໜໍ່ໄມ້ແຫ້ງມາ ເຂົາຈະດັງຢາງໜໍ່ໄມ້ແຫ້ງ. ຮອດຍາມນັ້ນມາ ເຮົາມາແຖວນີ້ ເຮົາເຫັນທຸກຫຼັງຄາເຮືອນເລີຍທີ່ເຮັດທຸລະກິດໜໍ່ໄມ້ແຫ້ງທຸກຄົນ. ເອົາ ເຮັດຂາຍໄປນຳ. ມີໄຟຟ້າໃຊ້ເດ້ ບ້ານນ້ອຍໆກໍຕາມ ມີໄຟຟ້າໃຊ້. ໂຕນີ້ຈະເປັນເລົ້າເຂົ້າເຂົາເຈົ້າ ເລົ້າເຂົ້າຊົນເຜົ່າຕີ ເຂົາເຈົ້າຈະເຮັດໄວ້ຢູ່ເຄືເຮືອນເລີຍ. ຖ້າເປັນຊົນເຜົ່າຕະໂອ້ຍນີ້ ປຸ ໄກບ້ານໄປບ້ານຫຼັກໜຶ່ງ ຫຼື 500 ແມັດນະ ຈະເຫັນເລົ້າເຂົ້າເຂົານະ. ແຕກຕ່າງກັນທຸກຄົນເອີຍ. ເອົາ ມື້ນີ້ສາຍລົມເຢັນຈ່ອຍໆ ທຸກຄົນເອີຍນະ. ແຖວນີ້ນ້ຳໄຫຼລອດຫີນ ເວົ້າຊັ້ນຊະ. ນ້ຳຫ້ວຍທີ່ ເຂົາເຈົ້າອາບ ເຂົາເຈົ້າໃຊ້ນີ້ເຢັນໆ ແບບດຽວກັບນ້ຳເຮົາອອກມາແຕ່ຕູ້ເຢັນນະ. ເວລາເຮົາດຳນາແຊງນີ້ ໂອ້ໂຫ ຊາວບ້ານນີ້ ຖືຊ່ວງທີ່ຝົນອຸຍນະ ດັງໄຟໄວ້ຢູ່ຄັນນາເລີຍແຖວນີ້. ເປັນເຂດຊົນນະບົດທີ່ 4 ເດືອນແດດ 8 ເດືອນຝົນ. ມື້ນີ້ເປັນມື້ທີ່ໂຊກດີນະ ມີແສງແດດຊ່ຳນີ້ນະ. ປົກກະຕິນີ້ຝົນມັນອຸຍລະນະ. ປົກກະຕິຫວຽດມັນຈະກິນກຸດ ແລ້ວອາກາດມັນຈະໜາວມາແຕ່ຫວຽດນາມນະ. ຫວຽດນາມກິນກຸດ ຊາວຫວຽດນາມ ຊາວຈີນກິນກຸດແລ້ວ ອາກາດຢູ່ນີ້ມັນຈະອົບອຸ່ນ ມັນຈະມີແສງແດດນະ. ລະດູແດດມັນຈະມີເດືອນ 4 ເດືອນ 5 ເດືອນ 6 ແລ້ວກໍເດືອນ 7 ເທົ່ານັ້ນລະ. ຕົກມາເດືອນ 8 ມັນກໍຈະຝົນຟ້າຄະນອງມາແຕ່ພູມອາກາດຈາກປະເທດລາວນະ ກໍເລີຍເຮັດໃຫ້ມີການຝົນຕົກກັບຄຶ້ມຟ້າຄຶ້ມຝົນໄປຕາມລະດູການຂອງມັນທຸກຄົນ. ວິຖີຊີວິດຄົນແຖວນີ້ກໍຄືທຸກຄົນໄດ້ເຫັນເດີ ຄືຂ້ອຍເວົ້າສູ່ຟັງຫັ້ນລະ. ຫາເຄື່ອງປ່າຂອງດົງມາຂາຍຕາມລະດູການໄດ໋. ຍາມຝົນເຂົາເຈົ້າກໍຫາໜໍ່ໄມ້ແຫ້ງ, ຍາມນີ້ເຂົາເຈົ້າຫາໜໍ່ແຂມ ດອກແຂມມາຂາຍ, ຫາດອກກ້ວຍໄມ້ ເຂົາເອີ້ນວ່າດອກເຜິ້ງບ້ານເຮົານະ, ເຂົາເອີ້ນວ່າຫົວ ພາສາເຂົາເຈົ້າເອີ້ນຫົວ ເວົ້ານຳຫວຽດນະ. ຄືເຮົາເຫັນລະ ຜູ້ບາງຄົນກະມັກເອົາດອກໄມ້ປ່າມາປຸໄດ໋ ເອົາທໍ່ແປັບມາເຮັດ. ອັນນີ້ຄືວິທີການເຮັດເຮືອນຂອງເຂົາ, ສ່ວນຫຼາຍເຂົາເອົາເຫຼັກ ເອົາເລື່ອງມາເຮັດ ສິ່ງເສດເຫຼືອຈາກສົງຄາມ. ເຮົາໄປແຖວອັນເມືອງສະໝຸຍ ດິນແດນລາວໃຕ້ນີ້ກະ ສ່ວນຫຼາຍກະປາງລະເບີດລູກບົມບີນະ ເຂົາເຈົ້າເອົາມາເຮັດເສົາເລົ້າເສົາເຮືອນ ເຮັດເສົາຊານ ຫຼາຍໆສິ່ງຫຼາຍໆຢ່າງນະ ປະຍຸກໃຊ້ ທຸກຄົນໄດ້ສິ້ນສຸດສົງຄາມແລ້ວກໍມາປະຍຸກໃຊ້ໃຫ້ມັນເປັນປະໂຫຍດນະ. ຄົນທີ່ນີ້ມີອາຊີບຫຼັກຄືການປູກຝັງລ້ຽງສັດນະ ເຮັດນາແດ່ ເຮັດໄຮ່ແດ່ ປູກກາເຟແດ່ ປູກມັນຕົ້ນແດ່ ທຸກຄົນເດີ ດຳລົງຊີວິດຕິດພັນກັບທຳມະຊາດ. ເອົ້າ ສຳລັບວິດີໂອນີ້ຂໍໂຈະຢູ່ທີ່ບ້ານບູດ ທຸກຄົນ. ບ່າວສີຫອມກໍຊິໄດ້ພາບ່າວໃຈ Channel ເດີນທາງເຂົ້າໄປໝູ່ບ້ານຕໍ່ໄປເລື້ອຍໆ ໄປຕາມເສັ້ນທາງດຳນີ້ແຫຼະທຸກຄົນ. ໄປຮອດອີກໝູ່ບ້ານໜຶ່ງ ເຮົາໄປອີກເນີ ບ້ານເນີໆພຸ້ນແຫຼະ ບ້ານທີ່ມີໄຟຟ້າໃຊ້ ເຮົາຄ່ອຍໄປເລື້ອຍໆ ທຸກຄົນ. ຢ່າລືມ ຢ່າພາດຕິດຕາມການເດີນທາງຂອງທີມງານສອງອ້າຍນ້ອງເຮົາທຸກຄົນເອີຍ. ມັກຊ່ອງເລີເຮົາໄປເບິ່ງຊ່ອງນັ້ນເດີ ທີ່ບ່າວໃຈ Channel ກໍໄດ້ ທີ່ຊ່ອງ ຜອ ສີຫອມກໍໄດ້. ເອົາ ພົບກັນໃໝ່ໃນວິດີໂອຕໍ່ໄປ. ສຳລັບວິດີໂອນີ້ຂໍກ່າວຄຳວ່າ ສະບາຍດີ.